ທາຍສະບາຍດີຕອນເຊົ້າໆ ພໍ່ແມ່ພີ່ນ້ອງ. ມື້ນີ້ຊິເລາະຕາມດົງຜີປ່າຊ້າກ່ອນທຸກຄົນເດ້. ຫາຍິງນົກນ້ອຍກ່ອນ. ນົກນ້ອຍກຳລັງກິນໝາກໄຮ ນົກປິວໆ. ດຽວເລາະຕາມຜີປ່າຊ້າກ່ອນ. ນົກ ພີ່ນ້ອງເອີຍ. ມີແຕ່ນົກນ້ອຍ ໄດ້ແລ້ວປະມານສີ່ຫ້າໂຕ. ໝາກໄຮເມັດນ້ອຍ ກຳລັງສຸກ. ຈຸດນີ້ເປັນວັງນ້ຳ ປາຄໍ ປາດຸກນະມີຢູ່ເດ້. ສ່ວນຫຼາຍເຂົາເຈົ້າບໍ່ໄດ້ເອົາກິນ. ມັນເປັນຖ້ຳໃຫຍ່ ພໍ່ແມ່ພີ່ນ້ອງ. ມີແຕ່ນົກນ້ອຍພີ່ນ້ອງເອີຍ. ສ່ວນຫຼາຍເຂົາເຈົ້າບໍ່ໄດ້ເລາະຍິງ ມັນເປັນຜີປ່າຊ້າ. ຫຼັງຈາກພີ່ນ້ອງຢູ່ບ້ານເຮົາເສຍຊີວິດ ເຂົາເຈົ້າໄປຝັງແຖວໆນີ້ແຫຼະ ແຕ່ເຮົາບໍ່ໄດ້ເຂົ້າໄກ ເຂົ້າແຄມເອົາພີ່ນ້ອງເອີຍ. ຢ້ານຄືກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ເຈັດ ໄດ້ເຈັດແຕ້ມ. ສະໄໝແຕ່ກີ້ ສະໄໝສົງຄາມ ຈຸດເຮົາຢູ່ນີ້ແຫຼະ ເສັ້ນທາງລົດ. ດຽວນີ້ມັນມີເສັ້ນທາງລົດໃຫຍ່ແລ້ວ. ແຕ່ກີ້ເຂົາຍ່າງຜ່ານ ສະໄໝສົງຄາມ ຄົນຫວຽດ ໄດ້ຍິນພໍ່ກັບແມ່ເພິ່ນເວົ້າ ຄົນຫວຽດຍ່າງແຕ່ກີ້ ເຂົາເຈົ້າ ສະໄໝສົງຄາມ ໄດ້ຍິນຢູ່ພໍ່ກັບແມ່ເພິ່ນເວົ້າ ແຖວດ່ານແຖວໆນີ້ເຕັມ ມີແຕ່ຄົນຫວຽດ ສະໄໝສົງຄາມ. ດຽວນີ້ມີເສັ້ນທາງລົດໃຫຍ່ແລ້ວ. ຄັນເຮົາກ້າເຂົ້ານະ ເຂົ້າໄປອີກປະມານ 20 ແມັດ ໄດ້ຍິງກະຮອກ ປະມານສາມໂຕນັ້ນແຫຼະກະຮອກ. ສອງຄົນນະໂອເຄຢູ່ ຄົນດຽວນີ້ບໍ່ໄຫວ ຢ້ານຄືກັນ. ເດ້ ສຽງນົກກະໂດກ ຕອນເຊົ້າກະຮອກຫຼາຍນີ້ ບໍ່ກ້າເຂົ້າພີ່ນ້ອງ. ນີ້ໝາກຢາງພີ່ນ້ອງເອີຍ ເລີ່ມເປັນໝາກແລ້ວ. ໝາກຢາງໃຫຍ່ ສະໄໝນ້ອຍໆ ລ້ຽງງົວພີ່ນ້ອງ ລ້ຽງງົວ ແລ້ວກະເອົາໝາກຢາງແທນເຂົ້າ ຢາກເຂົ້າ. ມັນມີເສັ້ນທາງ ເສັ້ນທາງລັດຕະກີ້ ເສັ້ນທາງບໍ່ງາມປານໃດ ບໍ່ຄືຊຸມື້ນີ້ ເສັ້ນທາງມັນງາມແລ້ວ. ສະໄໝສົງຄາມ ໄດ້ຍິນພໍ່ກັບແມ່ເພິ່ນເວົ້າ ຄົນຫວຽດແຖວໆນີ້ເຂົາເຈົ້າກັບໄປຫວຽດນາມ. ມັນເປັນຫີນດານໃຫຍ່ເດ້ພີ່ນ້ອງເອີຍ ປູ້ ຮອດພຸ້ນເລີຍ ແລ້ວກໍກ່ຽວໄປພຸ້ນ. ສ່ວນບ້ານເຮົາຢູ່ພີ້. ພໍດີກັບມາຮອດເຮືອນພີ່ນ້ອງເອີຍ ເລາະຍິງນົກ ໄດ້ພໍໄດ້ກິນຢູ່ ແລ້ວກໍກິນເຂົ້າ. ຕອນນີ້ເຮົາກິນເຂົ້າລຽບຮ້ອຍແລ້ວ ກໍຊິເດີນທາງເຂົ້າປ່າໄປກັນຫຼາຍໆຄົນ ໜ້າຈະປະມານ 10 ປາຍຄົນ ປະມານນີ້ທຸກຄົນ. ກໍຄືຄອບຄົວເຮົານີ້ ລູກນ້ອຍສາມຄົນ ແລ້ວກໍແມ່ພິມຫ້າຄົນຊຸມເຮົາ ແລ້ວໄປຫາອ້າຍຮຽງອີກ ໜ້າຈະປະມານ 10 ປາຍຄົນ. ເອົາຜັກກ່ອນ ຈະໄດ້ເຂົ້າປ່າ. ສະບາຍດີ. ຄົນບໍ່ງາມ ຄົນຂີ້ລ້າຍເອົາຜັກ ພີ່ນ້ອງເອີຍ. ຂີ້ລ້າຍກໍຢ່າ ບໍ່ງາມກໍຢ່າ ມີລູກແລ້ວ ມີຜົວແລ້ວ. ເອົາຜັກບົວ ເອົາຜັກກາດ ເອົາຜັກເສີມ ເອົາຜັກຫອມເປ. ຕົ້ນຫອມເປ ເອົາແລ້ວເດ້. ເອົາແລ້ວບໍ່? ເອົາແລ້ວ. ເອົາຜັກບົວກ່ອນ. ຕົວນີ້ກໍງາມ. ແມ່ພິມຫາຍແລ້ວ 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 ບໍ່ໄດ້ນອນນຳ 4-5 ມື້ແລ້ວ. ກິນເຫຼົ້າຕະຫຼອດ. ອົກຫັກຊ່ວງນີ້ ອົກຫັກເຫັນຜູ້ສາວແກ້ມແດງ ແກ້ມເປິນເວິນ ປອຍລອຍ ແກ້ມນ້ອງປອຍລອຍ ໄປງານດອງຕະຫຼອດ ພີ່ນ້ອງເອີຍ ບໍ່ມີເງິນແລ້ວ ໄປງານດອງຕະຫຼອດ. ປອຍລອຍ ແກ້ມອ້າຍປອຍລອຍ. ຢູ່ປ່າຍົກເວັ້ນບໍ່ກິນເຫຼົ້າກິນເບຍ ພີ່ນ້ອງເອີຍ ຢູ່ປ່າ ເງິນກໍປະຢັດ ເງິນກໍປະຢັດ. ຢູ່ເຮືອນເຫັນແມ່ຮ້າງລູກໜຶ່ງລູກສອງກໍຍັງງາມ. ຢູ່ປ່າສອງເຖົ້າກໍໄດ້. ຢູ່ສອງຄົນກໍໄດ້ ຢູ່ປ່າ ສອງຄົນສອງເຖົ້າ. ຫາກໍມື້ນີ້ພີ່ນ້ອງເອີຍ ອາກາດຮ້ອນ. ຢູ່ບ້ານ ໝູ່ບ້ານມື້ຊືນ 2-3 ອາທິດແລ້ວ ບໍ່ຢຸດບໍ່ເຊົາ ລົມແຮງ. ມື້ນີ້ນະໝົດແລ້ວ ລົມບໍ່ຄ່ອຍແຮງປານໃດ. ພາຄອບຄົວເຂົ້າປ່າກ່ອນ. ຜັກກາດ ຄັນບໍ່ໄດ້ເມຍແລ້ວພີ່ນ້ອງເອີຍ ບໍ່ໄດ້ກິນຜັກກາດນຳໝູ່ນຳຄູ່. ໃຄແຕ່ເອົາເມຍ. ພໍດີໄກ່ເຂົ້າຫຼຸດ ໂອ້ຍ ຂ້ອຍຊິຈັບໄດ້ນະ. ໃຜແນ່ຊິໄປມື້ນີ້? ສະບາຍດີພໍ່ແມ່ພີ່ນ້ອງ. ໃສ່ຊຸດໃຫຍ່ເລີຍ. ນາຍພານເກົ່າ ບໍ່ເກົ່າລະ. ຂອບໃຈອ້າຍເພິ່ນດູ ເສື້ອງາມ ຂອບໃຈຫຼາຍໆ ໃຫ້ສຸຂະພາບແຂງແຮງ ເຮັດສິ່ງໃດຂໍໃຫ້ໄດ້ສິ່ງນັ້ນເດີພໍ່ແມ່ພີ່ນ້ອງ. ຂໍໄດ້ລູກເຕັມບ້ານຫຼານເຕັມເມືອງ. ສະບາຍດີພີ່ນ້ອງ ມານຳກັນເດີ. ພໍ່ພັງ ຄັນເຈົ້າບໍ່ໄດ້ຜ່ານ ເຈົ້ານັກເສື້ອແລ້ວນີ້. ສະບາຍດີ. ໄປຈັກຄົນມື້ນີ້? ເອື້ອຍໄພກໍໄປ 10 ປາຍ 10 ປາຍ. ສະບາຍດີ. ເທົ່າໃດປາຍ? ໜຶ່ງຄົນກໍປາຍບໍ່? ສອງຄົນກໍປາຍ 10 ປາຍຄົນ. ຕິດຕໍ່ມັນມາແຕ່ແມ່ບໍ່ເຂົ້າເລີຍ ອັນນີ້ນະ ແມ່ຕິດຕໍ່ຢູ່ສະໜາມບິນ ໄກ່ຕົ້ມ. ຖືແລ້ວບໍ່ຜັກ? ຊື້ແລ້ວ. ຄັນຖ້າປະມານຕົວນັ້ນເຮັດລາບໂລດມື້ແລງ. ກ້ອຍ ກ້ອຍ ເອີ ກ້ອຍແຊບ. ນີ້ກໍສັ່ງໄກ່ປ່າແລ້ວ. ລາຊອຄັກເລີຍເນາະ. ໂອ້ ເລີຍຄາບເລີຍ. ໂອ້ ຕອນນີ້ເອົາເຄື່ອງລົງພີ່ນ້ອງເອີຍ ເອົາເຮືອລຳໃຫຍ່. ສະບາຍດີອ້າຍກັນຍາ. ສະບາຍດີ. ສະບາຍດີຕູ້ຄິມ. ສະບາຍດີ. ນັ້ນ ໂອ້ ລະວັງລູກ ລະວັງ ລະວັງ ຄືບໍ່ໃສ່ເກີບ. ເອົາເຮືອໃຫຍ່ພີ່ນ້ອງເອີຍ ແລ້ວກໍເອົາເຮືອນ້ອຍແດ່ ຊິໃສ່ມອງ ເຮືອໂຕເຮົາເຮັດໃໝ່. ມື້ນີ້ໄປອີກຫຼາຍໆຄົນ ເອົາຄວາມປອດໄພກວ່າ ປະມານສາມໂຕນ ສອງໂຕນ ສີ່ໂຕນກໍໄດ້ຢູ່ ເວລາເຮົາບັນທຸກໄມ້. ໂອ້ ຄັກໆໆໆ ທ້າວພິມ ຕັດຜົມງາມແລ້ວ. ໝູກຕົວໜຶ່ງ ຄິມ ຄິມກະດຸກຂະໜາດ. ວັນນີ້ອາກາດຮ້ອນຂະໜາດເລີຍທຸກຄົນເອີຍ ແລະກະນິ່ງ ບໍ່ມີລົມ. ໄລຍະປະມານ 2 ອາທິດ 3 ອາທິດ ລົມແຮງຂະໜາດ. ໂອເຄທຸກຄົນ ດຽວຕິດຕາມການເດີນທາງ ເອົາເຮືອສອງລຳ ເຮືອນ້ອຍເຮືອໃຫຍ່. ຄິມมี่ໄປປະຈອນນີແລ້ວ ຈອນນີຢາກໄປນຳ. ຈອນນີເປັນໄຂ້ ຈອນນີມາກັບນ້ອງດານີ້ ຫຼານຈອນນີບໍ່ສະບາຍ. ໂອ້ ອ້າຍຮຽງກັບພໍ່ພິມເພິ່ນໄປກ່ອນແລ້ວ ເຂົາເຈົ້າສາມຄົນໄປກ່ອນ ແລ້ວເຮົາຂີ່ເຮືອໃຫຍ່ເອົາ. ພາແມ່ພິມໄປພັກຜ່ອນຢູ່ປ່າ ສອງມື້ສາມມື້ ເພິ່ນໄປຂູດຢາງໂບງ ໄດ້ຈັກແສນແມ່ພິມ? 300,000 ໄດ້ເງິນ 300,000. ມາຮອບນີ້ ເອົາໄປ ມາຮອບນີ້ແມ່ພິມເພິ່ນສະໜັບສະໜູນການເດີນທາງ ຊື້ນ້ຳມັນ ແລ້ວກໍຊື້ອັນນ່າ ລີນຈັກ. ເບິ່ງໜ້າຄິມมี่ ເອີ ຄັ້ງແລກທີ່ເຮືອ ມາກັບຄອບຄົວ ພໍ່ແມ່ພີ່ນ້ອງເອີຍ ໄປພັກຜ່ອນຢູ່ປ່າ. ມື້ນີ້ລົງໃຕ້ພີ່ນ້ອງເອີຍ ໄປຫາກິນໄກທີ່ສຸດເລີຍ ມາຮອບນີ້. ໄລຍະເດີນທາງກໍຕົກຢູ່ 2 ຊົ່ວໂມງ ຂີ່ເຮືອໃຫຍ່. ດຽວຮອດພຸ້ນຈັກໜ້ອຍ ຫາໃສ່ມອງກ່ອນ ເອົາມອງໃຫຍ່ ມອງນ້ອຍ. ທາງໜ້າກໍຄືກັງຫັນລົມ ສັນຍານເຕັມພີ່ນ້ອງ ສັນຍານເຕັມເລີຍ ສະບາຍແລ້ວ. ຄຸນມີ ຄຸນມີ ມີເອີຍ ໄດ້ແກ້ວມີ ມີ ຄັກໄດ໋ ເສື້ອຊູຊີບກັນຍາ ຄັກໆໆ ງາມ. ແຂ້ວວອງເບິດເລີຍ ແຂ້ວ ເບິ່ງນະແຂ້ວ ກິນຂະໜົມຕະຫຼອດ ເບິດແລ້ວແຂ້ວ. ມາ ບ່າວພາງກິນຊົມ. ມາ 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 ເຕີມພະລັງຂຶ້ນພູຈັ່ງໜ້ອຍ. ມັນມີນ້ຳຄະແນນ ແຕ່ວ່າ ມັນມີນ້ຳສັກເຄື່ອງເທິງໆ. ເອີ ທຸກຄົນກິນຊົມກັນ. ແກ່ຊົງບໍ່ໄຫວ ແກ່ຊົງບໍ່ທັນເວລາ. ມາແມ່ ໃຜຕຳກະແຊບແລ້ວ ບໍ່ຊີມກະເຜັດຢູ່ແລ້ວ. ບໍ່ຊີມກະເຜັດ. ຕຳສົມໝາກຫຸ່ງ. ທາງນີ້ບໍ່ໄດ້ປາກບໍ່ໄດ້ເວົ້າ. ນົກເວລາມັນກິນມັນບໍ່ເວົ້າເດ້. ກຳລັງກະກຽມປັ່ນກິນເຂົ້າເລັກໆນ້ອຍໆ ທຸກຄົນ. ທາງນີ້ ໂອ້ ກຳລັງຕົ້ມນ້ຳລວກໝີ່ໄວໆ. ທ້າວພິມກໍຖ້າກິນແລ້ວ. ເປັນຈັ່ງໃດທ້າວພິມ ຢາກເຂົ້າແລ້ວບໍ່ພິມ? ຢາກແລ້ວ. ຢາກແລ້ວເນາະ ບ່າຍ 2 ບ່າຍ 3 ແລ້ວ. ໄປ ບ່າວພາງ ໂອເຄ. ບໍ່ທັນໄດ້ຖ່າຍຕອນໃສ່ມອງ ໃສ່ມອງປະມານສອງດ່າງພີ່ນ້ອງເອີຍ ຍັງອີກສອງກະສອບ. ພາວຊິໄປລັດແລງແດ່ ຢາກໃສ່ມອງແດ່ ມື້ອື່ນອີກຊິໃສ່ເພີ່ມ ໃສ່ລອງມອງນ້ອຍກ່ອນ ໃສ່ສອງດ່າງ. ຖ້າວ່າໄດ້ປາຫຼາຍ ໝານ ແລ້ວກໍເຮົາຊິໃສ່ເພີ່ມອີກ. ໂຕນີ້ຊິບືນພູໂຕນີ້ທຸກຄົນເອີຍ ນີ້ ໃຊ້ເວລາວ່າ 2 ຊົ່ວໂມງປະມານນີ້ ຂຶ້ນຮອດພຸ້ນ ຫາໝາກໄຮໂຕເປັນໝາກ ດັກຍິງຮອກ ຍິງນົກ. ນ້ອງພິມ ຢ່າດື້ເດີ ຈິມມີເດີ ຢ່າດື້ເດີ. ກັນຍາຄືບໍ່ໃສ່ເສື້ອແຂນຍາວ? ພິມ ບໍ່ໄດ້ຢ້ານຍຸງບໍ່? ບໍ່. ມື້ນີ້ມາຜ່ອນຄາຍ ຫຼັງຈາກພັກຮຽນວ່າພິມພາແມ່ເພິ່ນອອກປ່າ. ມື້ນີ້ນະ ແມ່ພິມບໍ່ໄດ້ໄປລັດແລງລັດເຊົ້າ ມາລອບກ່ອນສອງຄົນ ພາແມ່ພິມໄປເກັບນົກ. ອັນນີ້ມີໝໍ້ຢູ່ເຄັງ. ບໍ່ໃຫ້ເດັກໆລົງນ້ຳເດີ ແມ່ພິມເອີຍ ເບິ່ງເດີ ຢ້ານເຂົາເຈົ້າລົງນ້ຳ ລົງຫຼິ້ນນ້ຳ. ກໍມີ. ເອົາຖ້ວຍເອົາຫຍັງອາບນ້ຳຢູ່ນີ້ແຫຼະນີ້ ມີນ້ຳອາບແລ້ວ. ອາບນ້ຳຢູ່ນີ້ສະບາຍ ສະບາຍກວ່ານ້ຳເພ. ນ້ອງດາ ເມື່ອກີ້ນີ້ເຫັນເຫຼັກຫຍັງ? ເຫຼັກງູ. ແມງມຸມ. ແມງມຸມອ້າຍເດືອນ. ເຂົາເຈົ້າກິນເຂົ້າແລ້ວ. ສົ່ງອ້າຍເດືອນຂາດ. ເປັນຫຍັງຄືຂາດ? ເອີ ມາໃສ່ມອງສົ່ງຈົນຂາດ ລົມແຮງພາຍເຮືອ. ເອົາແມ່ຟັງ ລາບນີ້. ຕອນນີ້ກຽມເຄື່ອງຮຽບຮ້ອຍແລ້ວ ຂຶ້ນໄປຫາກິນພີ່ນ້ອງເອີຍ. ມື້ນີ້ພາຄອບຄົວ ແລະກະມາກັບຄອບຄົວໃຫຍ່ຄັ້ງແລກຂອງຊີວິດ ທີ່ພາເດັກໆ ແລະກະມາຫຼາຍໆຄົນ. ກະສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງ ໄປພໍ້ກັນວິດີໂອຕໍ່ໄປ. ບາຍ.